ບັດຮອດເຊໂປນແລ້ວນີ້ ເຮົາຊິເດີນທາງຕໍ່ເມືອອັດສະພອນ. ອີຫຍັງ ກ່ຽວຫຍ້າບໍ່ພໍໝົດນະ. ສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍຢູ່ທີ່ຈຸດສຸມເມືອງວັງເນາະ ກຳລັງຊິເດີນທາງມຸ່ງໜ້າເຂົ້າສູ່ເມືອງເຊໂປນເນາະ. ຫຼາຍມື້ຫຼາຍວັນແລ້ວທີ່ເຮົາໄດ້ຢູ່ຈຸດສຸມເມືອງວັງນີ້ພີ່ນ້ອງເອີຍ ມັນງົບປະມານຫຼາຍນະເນາະ. ເຮົາກໍມາຖ່າຍທອດວິຖີຊີວິດ ພາບບັນຍາກາດຊົນເຜົ່າຜູ້ໄທເຂດນີ້ນະ ຈຸດສຸມເມືອງວັງ ເມືອງວິລະບູລີເນາະ ແຂວງສະຫວັນນະເຂດ. ເຮົາຊິມຸ່ງໜ້າຂຶ້ນສູ່ເມືອງວິລະ 38 ກິໂລ. ສະພາບເສັ້ນທາງເປັນທາງແດງທຳມະດາທຸກຄົນ ຄືເຫັນເນາະ ກະຊິຫຍຸ້ງຍາກເປັນຂຸມເປັນບໍ່ລະດູຝົນທຸກຄົນເອີຍ. ໄຄແຕ່ຝົນບໍ່ຕົກມື້ນີ້ເນາະ. ເຮົາຊິພັກຢູ່ເມືອງເຊໂປນນະ ຄ່ຳແລ້ວຊິເດີນທາງເມືອເມືອງອັດສະພອນ. ກະວ່າປະມານ 5 ໂມງແລງ ຫຼື 6 ໂມງແລງນະ ຮອດທຸກຄົນ. ໃຊ້ເວລາຢູ່ທັງວັນ ຫຼື ໝົດມື້ເນາະ. ເຮົາເດີນທາງກໍປະມານ 7 ໂມງເຄິ່ງທຸກຄົນ. ຕອນນີ້ກໍ 7 ໂມງ 40 ແລ້ວນະ. ດຽວເຮົາໄປກັນເລີຍທຸກຄົນ. ຕິດຕາມຮັບຊົມພາບບັນຍາກາດໃນລະຫວ່າງຂ້າງທາງ ແລ້ວກະມີກິດຈະກຳແນວເລີເນາະ. ດຽວຕິດຕາມຊົມນຳກັນທຸກຄົນ. ການສັນຈອນການເດີນທາງຈະເປັນຫົນທາງທຳມະດາເລີຍທຸກຄົນເນາະ. ນີ້ແຫຼະຄືບັນຍາກາດ ສອງຟາກທາງກໍຈະເຕັມໄປດ້ວຍປ່າດົງ ເຕັມໄປດ້ວຍໝູ່ບ້ານນະ ຫຼາຍບ້ານໃນທີ່ຈະຮອດອັນເມືອງວິລະບູລີນີ້ກໍໄດ້ເນາະ. ລະດູຝົນແບບນີ້ນີ້ຈະໃຊ້ເວລາການເດີນທາງ 2 ຊົ່ວໂມງປາຍ ຫຼື 2 ຊົ່ວໂມງເຄິ່ງນະທຸກຄົນນະ. ຖ້າລະດູແລ້ງນະ ຊົ່ວໂມງໜຶ່ງ ຫຼື 50 ນາທີພຸ້ນເລີຍ ແລ່ນໄວເນາະ. ນີ້ມັນແລ່ນບໍ່ໄດ້ທຸກຄົນ ທາງເປັນຫຼຸມເປັນບໍ່. ມື້ນີ້ກໍໂຊກດີທີ່ເຮັດໃຫ້ບໍ່ມີຝົນຕົກທຸກຄົນ ຝົນບໍ່ຕົກຫັ້ນນະ. ກໍໂຊກດີໄປອີກແບບເນາະ. ການເດີນທາງກັບບ້ານເກີດທຸກຄົນເນາະ ຈະມຸ່ງໜ້າເຂົ້າສູ່ເມືອງວິລະບູລີ. ສະພາບເປັນທາງແດງທຳມະດາ ທາງເປັນຂຸມເປັນບໍ່ເປັນທຳມະດາ. ເຂດຊົນນະບົດກໍແບບນີ້ແຫຼະທຸກຄົນເອີຍ. ແຕ່ພໍໄປພໍມາໄດ້ ເຖິງຈະເປັນຝົນຕົກ ຫຼືວ່າບໍ່ຕົກເນາະ ໄປມາໄດ້ສະດວກສະບາຍຢູ່ທຸກຄົນ. ຖ້າວ່າຊັກຊ້າແດ່ຈັກໜ້ອຍເນາະ. ນີ້ແຫຼະ ລະຫວ່າງການເດີນທາງ ອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ. ກ່ອນຊິໄປຊິມາ ບໍ່ວ່າຊິຢູ່ທາງພາຍໃນ ແລະກະຕ່າງປະເທດ ອອກແຕ່ຈຸດຊຸມເມືອງວັງມຸ່ງໜ້າເຂົ້າມາກະບ້ານໄຊຍະລາດ ບ້ານໄຊຍະລາດ ບ້ານນານ້ຳຊ້າງເນາະ ຈະຜ່ານຫຼາຍໆໝູ່ບ້ານມາ ບ້ານນາກະຈັນ ບ້ານໂນນຊົມພູ ຫຍັງຕ່າງໆ ທຸກຄົນ ໄດ້ຮອດບ້ານໃໝ່ນາແມງພຸ້ນແຫຼະເນາະ. ຫຼາຍໆໝູ່ບ້ານໃດ໋ ທີ່ເຮົາກະຈື່ຈຳບໍ່ໄດ້ເນາະ ຫຼາຍໆໝູ່ບ້ານຢູ່ ກາຍໄປກາຍມາພີ່ນ້ອງເອີຍ. ເສັ້ນທາງໃນການສັນຈອນກໍໄປມາໄດ້ສະດວກສະບາຍຢູ່ ຖ້າເປັນຂຸມເປັນບໍ່ ຝົນຕົກກໍຊິຍາໆແດ່ເນາະ. ນີ້ແຫຼະການເດີນທາງທຸກຄົນເອີຍ ຈະໄດ້ພົບປະກັບຜູ້ຄົນ ລົດລາງພາຫະນະຫຼາຍໆອັນຫຼາຍໆຢ່າງ ເຂົາເຈົ້າແກ່ກ້ານີ້ກະກຳລັງໄປໄຮ່ໄປນາ. ຊ່ວງນີ້ກະນາເຂົາເຈົ້າກໍບໍ່ທັນແລ້ວ ເນື່ອງຈາກຝົນຕົກຫຼາຍທຸກຄົນເອີຍ. ຕົກກໍຕົກຫຼາຍໂພດ ບັດຕົກກໍໄດ້ ບໍ່ຕົກກໍບໍ່ຕົກ ພໍດີ ສະພາບທຳມະຊາດບໍ່ເອື້ອອຳນວຍເນາະປີນີ້ ເຮັດໃຫ້ຄົນໃນນານແລ້ວ ການດຳໄຮ່ດຳນາກໍເນາະ ຊັກຊ້າເສຍເວລາ. ຄືວ່າເອົາແຫຼະ ຊາວບ້ານຜູ້ໄທເຂດນີ້ກະເຮັດນາປີເປັນຫຼັກ ບໍ່ຄ່ອຍໄດ້ເຮັດນາແຊງໄດ໋ ເຂດເມືອງວັງ ເຂດເມືອງວິລະບູລີເນາະ ເປັນບາງບ້ານເລັກໆນ້ອຍໆ ພີ່ນ້ອງເອີຍ. ຈະແຕກຕ່າງກັນໄດ໋ ແຕ່ລະໝ່ອງແຕ່ລະບ່ອນກໍບໍ່ຄືກັນ. ຜູ້ເລີດທີ່ຄິດຮອດບ້ານ ໄປບ່ອນອື່ນບ່ອນໄກເນາະ ວ່າຊິຢູ່ທັງພາຍໃນ ແລະ ຕ່າງປະເທດ ຄິດຮອດບ້ານເກີດ ຢາກໃຫ້ໄປອັບເດດບ້ານເລີບ້ານໃດ ກະທັກທາຍກັນເຂົ້າມາໄດ້ພີ່ນ້ອງ. ຖ້າໄດ້ໂອກາດກະໄປເນາະ ທັກທາຍເປັນຍາດຕິພີ່ນ້ອງກັນ ມາໃຫ້ກຳລັງໃຈກັນເນາະ ໃນການເດີນທາງ 200 ປາຍກິໂລພີ່ນ້ອງເອີຍ. ພຸ້ນແຫຼະ 270-80 ກິໂລພຸ້ນແຫຼະ ເກືອບ 300 ພຸ້ນໃດ໋. ຫົນທາງໃນການເດີນທາງມານີ້ກໍໝົດມື້ ໃຊ້ເວລາທັງວັນເລີຍ. ໄປ ສະພາບທາງແດງໃນຕອນນີ້ຫາເຂົ້າຕົວເມືອງວິລະ ຕົວເມືອງວິລະອອກໄປນີ້ມີທາງຢາງແດ່ ແລ້ວກໍທາງແດງແດ່. ໄປພີ່ນ້ອງເອີຍ ທຸກຊ່ວງກໍເປັນຫຼຸມເປັນບໍ່ ເສັ້ນທາງມັນເປັນທຳມະດາ ເປັນເສັ້ນທາງເລກ 10 ໄດ໋ທີ່ເຮົາເດີນທາງນີ້ເນາະ. ຈະລັດແຕ່ເຊໂນ ມາຫາຈຸດເມືອງວັງ ກໍເຂົ້າເມືອງວິລະບູລີ ອອກສູ່ທາງເລກ 9 ພຸ້ນເນາະ. ແຕ່ວ່າທາງເລກ 10 ນີ້ບໍ່ກ້າເມີທຸກຄົນ ຄັນເມີກໍຊິປະມານ 170 ນະ. 170 ຫຼື 200 ທາງນັ້ນເນາະ. ມັນກະໄກຄືກັນພີ່ນ້ອງ ແຕ່ວ່າໄກຫຼຸດອອດທາງເຊໂປນນີ້ເນາະ. ໄກຫຼຸດພີ່ນ້ອງເອີຍເນາະ ບໍ່ແມ່ນໄກຫຼຸດ ໄກຫຼຸດ. ນີ້ແຫຼະສະພາບເສັ້ນທາງເນາະ. ບາງບ້ານກໍຈະຜ່ານອັນພູເຄາະພູເຂົາເນາະ ງາມ ທຳມະຊາດສວຍສົດງົດງາມພີ່ນ້ອງເອີຍ. ເຂດນີ້ເນາະ ເຮັດໃຫ້ສະດວກສະບາຍ ເປັນພາບທຳມະຊາດຍັງໃຫ້ເບິ່ງໄດ້ຊົມເນາະ. ສະພາບເສັ້ນທາງນີ້ ໂອ້ຍ ຄັນຝົນຕົກບໍ່ເວົ້າເລີຍທຸກຄົນນີ້ ຍາກຂະໜາດ. ໄດ້ຄ່ອຍໄປ ມັນນ້ຳອັ່ງໝົດທາງ ບໍ່ຈັກທາງໃດທາງຢາໄດ໋. ຫຼາຍໝ່ອງຫຼາຍບ່ອນຈະແຕກຕ່າງກັນ ຫຼາຍໝ່ອງຫຼາຍບ່ອນ ຫຼາຍຖິ່ນ ຫຼາຍບ້ານ ຫຼາຍເມືອງ ຫຼາຍແຂວງ ເອົາມາໃຫ້ ມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມ ແລະ ຮັບຊົມເນາະ ບັນຍາກາດແບບນີ້ແຫຼະພີ່ນ້ອງເອີຍ. ສ່ວນຫຼາຍກໍມາທາງນີ້ແຫຼະ ບ້ານທາດນາງລາວພຸ້ນເລີຍ ຢາກມາກາບໄຫວ້ຂໍພອນພະທາດນາງລາວ ຫຼືວ່າພະເຈົ້າອົງແສນເນາະ. ຫຼາຍໆອັນຫຼາຍໆຢ່າງ ມີແຫຼ່ງທ່ອງທ່ຽວຫຼາຍແຖວເຂດຈຸດຊຸມເມືອງວັງນີ້ທຸກຄົນເອີຍ. ເພິ່ນເລີຍໄປກາຍມາກາຍເນາະ ຍາມຝົນກໍມາໄດ້ ຍາມແລ້ງກໍມາໄດ້ ມີບ້ານພັກໃຫ້ນອນ ຫ້ອງແຖວໃຫ້ນອນຢູ່ທີ່ຈຸດຊຸມເມືອງວັງເນາະ ເປັນຈຸດຊຸມຂຶ້ນກັບເມືອງວິລະນັ້ນແຫຼະທຸກຄົນເອີຍ ບໍ່ແມ່ນຕົວເມືອງເນາະ. ນີ້ ລະຫວ່າງການເດີນທາງກໍຈະມີຄົນຈູງງົວຈູງຄວາຍໄປລ້ຽງທຸກຄົນເອີຍ. ພົບປະກັບລົດລາງເນາະ ວ່າຈະເປັນລົດໃຫຍ່ ລົດໄຖນາ ລົດຈັກ ມໍເຕີໄຊ ຫຍັງຕ່າງໆ ເປັນທຳມະດາຂອງເສັ້ນທາງເນາະ ຈະພົບຫັ້ນພົບນີ້ຫຼາຍໝ່ອງຫຼາຍບ່ອນ. ບາງບ່ອນກໍນ້ຳອັ່ງທາງ ບາງບ່ອນກໍນັ້ນແຫຼະ ລົດນີ້ເປີ້ນຂະໜາດທຸກຄົນ ລະດູຝົນນີ້ ໂອ້ຍ ບໍ່ໃຫ້ເວົ້າເລີຍ ໄປທາງເລີທາງໄກກະເນາະ ລົດເປີ້ນ ຕ້ອງໄດ້ເຊັກໄດ້ລ້າງ ເຊັກລົດຕະຫຼອດເດ້ທຸກຄົນເອີຍ ແພ້ລົດຂະໜາດເນາະ. ເປັນຕາອີ່ຕົນສົງສານມັນຢູ່ ແຕ່ວ່າເຮົາມັກທີ່ສຸດຄືທ່ອງຊົນນະບົດ ໄປທ່ຽວຊົມພາບບັນຍາກາດນຳວິຖີຊາວບ້ານ ມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ. ນີ້ແຫຼະພີ່ນ້ອງເອີຍ ໄປບ່ອນອື່ນບ່ອນໄກຄືເວົ້າແຫຼະເນາະ ບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ ຄັນບໍ່ໄປຫາທ່ອງຫາທ່ຽວກະບໍ່ເຫັນບ່ອນອື່ນທຸກຄົນເອີຍ. ຜູ້ເລີບໍ່ໄດ້ໄປເນາະ ຂາດແຕ່ວຽກແຕ່ງານ ຫຼືວ່າບໍ່ຄ່ອຍໄດ້ມາເຂດນີ້ ກະມາຕິດຕາມຮັບຊົມເຂົ້າມາກັນໄດ້. ມ່ວນໆນຳກັນໄປກັບການເດີນທາງພີ່ນ້ອງວັນນີ້ເນາະ. ເດີນທາງໄກທຸກຄົນເອີຍ 278 ກິໂລນະທຸກຄົນນະ ໃຊ້ເວລາໝົດມື້ນະ ຢ້ານຄ່ຳຊິຮອດເນາະ ຮອດບ້ານ. ຫຼາຍຫຼົບຫຼາຍຕ່າວ ຫຼາຍຕ່າວຫຼາຍຫຼົບ ສາຍລຸຍ ລຸຍໄປຕະຫຼອດທຸກຄົນເອີຍ. ບໍ່ວ່າຊິລຸຍນ້ຳລຸຍທ່າໄດ໋. ນີ້ແຫຼະບັນຍາກາດເນາະ ຊີວິດຄືການດີ້ນລົນ ຜະຈົນໄພໄປກັບບ່າວວົງຄົນໄທບ້ານເຊັ່ນເກົ່າເຊັ່ນເຄີຍເນາະ. ໄປກາຍມາກາຍ ເຂົ້າມາທັກທາຍກັນແດ່ພີ່ນ້ອງເອີຍ. ຊີວິດຄືການເດີນທາງ ເດີນທາງໄປຕະຫຼອດເນາະ. ບາງບ້ານກໍມີສັນຍານ ບາງບ້ານກໍບໍ່ມີເດ້ ຜູ້ໄທເຂດນີ້ເດ້. ຈະແຕກຕ່າງກັນໄດ໋ພີ່ນ້ອງເອີຍ ບາງເຮືອນ ບາງບ້ານ ບາງເຮືອນກໍບໍ່ມີຈັກດີເລີຍ. ຫຼັກເຄືອຂ່າຍຢູ່ໃກ້ນີ້ກໍບໍ່ມີ ເນື່ອງຈາກບາງບ້ານກໍມີພູມີຜາເນາະ ມີພູເຂົາສູງຊັນຫຍັງຕ່າງໆ. ແຕ່ຍອມຮັບວ່າວິວທຳມະຊາດ ແລະ ຊົນນະບົດເຂດນີ້ຍັງໃຊ້ວິຖີຊີວິດແບບລຽບງ່າຍດັ້ງເດີມນະ. ຈະແຕກຕ່າງກັນເນາະ ເຮັດໄຮ່ເຮັດສວນເຮັດນາເປັນຫຼັກ ເຮັດສວນເປັນຕົ້ນ ປູກເຂົ້າໜ້າປີທຸກຄົນເອີຍ. ບໍ່ວ່າຊິເປັນການປັກດຳ ຫຼືວ່າການຢອດການຫວ່ານເຂົ້າມາແລ້ວຄູ່ມື້ນີ້ເນາະ ມັນມີຄືແຕ່ເກົ່າແລ້ວທຸກຄົນ ປັດຈຸບັນນີ້ເນາະ. ເຮັດໃຫ້ມີການປ່ຽນແປງ. ຈຸດໝາຍປາຍທາງເຮົາກໍຊິໄປກິນເຂົ້າເຊົ້າຢູ່ທີ່ເມືອງວິລະບູລີນະທຸກຄົນນະ. ພາບເສັ້ນທາງກໍຄັນລົດມາກໍຄວັນແດ່ແຫຼະທຸກຄົນເອີຍ. ເປັນປົກກະຕິ ເປັນທຳມະດາ. ຖ້າຝົນນ່ານຕົກເຫິງແຮງຄວັນຄັກ ໄປຈົນບໍ່ຢາກໄດ້. ນີ້ຝົນກະຢ່າສອງສາມມື້ໜຶ່ງ ເຮັດໃຫ້ໄຄແດ່ການສັນຈອນເນາະ. ແຖວນີ້ເຂົາເຈົ້າຍັງລ້ຽງງົວ ໄລ່ງົວໄປລ້ຽງແຖວເດີ່ນ ແຖວດົງ ແຖວປ່າ. ຍາມສວາຍໆແບບນີ້ 8 9 ໂມງແລງ 9 ໂມງແລງນີ້ເຂົາໄລ່ອອກແຕ່ແລງ 9 ໂມງເຊົ້າເນາະ 9 ໂມງເຊົ້າເຂົາໄລ່ອອກແຕ່ແລງທຸກຄົນເດ້. 3 4 ໂມງແລງແລ້ວເຂົາເອົາມາເຂົ້າແລງນະພີ່ນ້ອງນະເນາະ. ແຕກຕ່າງກັນ. ອັນນີ້ກໍເຂົ້າໃນເມືອງພຸ້ນເດ້ ໃນເມືອງວິລະພຸ້ນເດ້ນີ້. ຂັບລົດໄຖນາເຕັມທຸກຄົນເລີຍ. ນີ້ແຫຼະບັນຍາກາດໃນການເດີນທາງ ຈະເຫັນຫຼາຍອັນຫຼາຍຢ່າງທີ່ແປກຫູແປກຕາ ຫຼາຍອັນຫຼາຍຢ່າງທີ່ບໍ່ເຄີຍຮູ້ເຄີຍເຫັນເນາະ ຫຼາຍອັນຫຼາຍຢ່າງທີ່ບໍ່ມີ ບາງບ່ອນກໍໄດ້ ແຕ່ບາງບ່ອນເພິ່ນມີນະ. ໂອ້ ແລ່ນໄວຂະໜາດທຸກຄົນເລີຍ ລົດຊິງຂະໜາດເຂົາເຈົ້ານີ້ ອັດສອງເຄື່ອງພ້ອມ ລຸຍເປັນລຸຍ ແຮ່ງລຸຍກວ່າທີ່ເຮົາອີກໄດ໋. ນີ້ມາຮອດຕົວເມືອງວິລະບູລີແດນງາມແລ້ວນະ. ຕົວເມືອງວິລະບູລີນີ້ເປັນຕົວເມືອງທີ່ມີຄວາມຈະເລີນ ແລະກະລົດຫຼາຍທີ່ສຸດນະພີ່ນ້ອງເອີຍເນາະ. ເນື່ອງຈາກເມືອງວິລະບູລີ ຫຼືວ່າເມືອງເຊໂປນ ບໍ່ຄຳທອງແດງ ເມືອງເຊໂປນ ເມືອງວິລະບູລີທຸກຄົນ ກໍເລີຍໄປກາຍມາກາຍເນາະ. ບ່ອນທີ່ມີ ເມືອງທີ່ມີຄຳ ແຫຼ່ງທອງຄຳຫຼາຍທີ່ສຸດນະທຸກຄົນນະ ບໍ່ຄຳ ບໍ່ທອງແດງນະ. ນີ້ແຫຼະບັນຍາກາດທຸກຄົນ. ຕອນນີ້ກໍ 9 ໂມງ 9 ໂມງເຄິ່ງທຸກຄົນເນາະ ມາຮອດເມືອງວິລະບູລີເນາະ ເຮົາເດີນທາງແຕ່ຊຸມເມືອງວັງມາທຸກຄົນເອີຍ. ນີ້ກໍເຮົາກິນເຂົ້າ ເຮົາພັກກິນເຂົ້າໃນຮ້ານເຂົາເຈົ້າເນາະ ເຄີຍແວ່ປະຈຳ ກິນເຂົ້າປຽກ ກິນເຝີນີ້ແຫຼະທຸກຄົນ. ຫຼັງຈາກນັ້ນເຮົາກໍພັກຜ່ອນລົດແດ່ ກໍເດີນທາງຕໍ່ອີກ ຊິປະມານ 12 ໂມງພຸ້ນແຫຼະເນາະ ຈັ່ງຊິຮອດເມືອງເຊໂປນ ແລ້ວມຸ່ງໜ້າສູ່ເມືອງອັດສະພອນອີກທຸກຄົນ. ດຽວກິນເຂົ້ານຳກັນແຊບໆເນາະ. ນີ້ບັນຍາກາດ ກິນເຝີນ້ຳຕົກທຸກຄົນ ແຊບໆເນາະ. ຫຼັງຈາກເຮົາກິນເຂົ້າແລ້ວກໍເດີນທາງຕໍ່. ຫຼັງຈາກເຮົາກິນເຂົ້າອີ່ມແລ້ວນະ ກິນເຂົ້າເປກກິນເຝີແລ້ວ ເຮົາກໍເດີນທາງເຂົ້າຕໍ່ມຸ່ງໜ້າເຂົ້າສູ່ເມືອງເຊໂປນ ເຊໂປນລ້ຳລຶກ ເຊໂປນແດນງາມທຸກຄົນ. ສະພາບເສັ້ນທາງຢາງເນາະ ບາງບ່ອນກໍຈະເປັນທາງແດງທຳມະດາໄດ໋. ຈະແຕກຕ່າງກັນຫຼາຍໝ່ອງຫຼາຍບ່ອນເນາະ. ທາງມັນເປມັນເພທຸກຄົນ ເຮັດນຳກໍບໍ່ທັນ ເນື່ອງຈາກວ່າມີການລາກແກ່ເຄື່ອງຂອງໜັກອີ່ຫຍັງຕ່າງໆເນາະ ເຮັດໃຫ້ທາງກໍເປເພເສຍຫາຍໄປນຳ ຄືເວົ້ານັ້ນແຫຼະ. ຢູ່ໃສກະທາງມັນກໍມີການເປເພໄດ້ຫຼາຍທຸກຄົນເອີຍເນາະ. ແຕ່ເມືອງວິລະບູລີໄປຫາເມືອງເຊໂປນນີ້ ໄລຍະທາງກໍ 60 ກິໂລ ຫຼື 70 ນີ້ແຫຼະທຸກຄົນເອີຍ. ໃຊ້ເວລາຢູ່ 2 ຊົ່ວໂມງອີກ ອັນນີ້ກໍໄດ້ເນາະ. ເຜີໆ 3 ຊົ່ວໂມງອີກ ຄັນຝົນຕົກນະ. ເພາະວ່າຖ້າເປັນທາງຢາງໃນນີ້ກໍໄວຢູ່ ມັນຈະມີທາງແດງນຳບາງບ່ອນ ຫຼາຍບ່ອນ ແລ້ວກໍທາງຢາງຢູ່ ແຕ່ມັນເພແລ້ວ ເປັນຂຸມເປັນບໍ່ ຕ້ອງໄດ້ຄ່ອຍແລ່ນ ຢ້ານລົດຕົກຂຸມ ພີ່ນ້ອງເອີຍເນາະ ປະຫຼາດລົ້ມຍ້ອນໄດ໋. ກໍຜ່ານຫຼາຍໝູ່ບ້ານເນາະທີ່ເຮົາໄປ. ຖ້າໄປຜູ້ດຽວນີ້ກໍມັນບໍ່ເປັນຕາຢ້ານພີ່ນ້ອງ ມັນເປັນປົກກະຕິການຜະຈົນໄພເນາະ ສາຍລຸຍ. ພົບປະພໍໄດ້ເງິນຈັກສອງສາມແສນ ພໍໄດ້ໃຊ້ມາລົດກໍໄປທຸກຄົນເອີຍເນາະ. ໂອ້ ງົວເຂົາເຈົ້າ ໂອ້ ຂຶ້ນປ່າຂຶ້ນດົງ ຂຶ້ນພູຂຶ້ນເດີ່ນແຫຼະທຸກຄົນເອີຍ. ໂອ້ ສະພາບເສັ້ນທາງຫວ່າງນີ້ ເຂົາເຈົ້າກຳລັງເຮັດໃໝ່ ງາມທຸກຄົນເອີຍ. ລົດບັນທຸກໃຫຍ່ນີ້ແລ່ນກາຍເນາະ ກະມີຄວັນແດ່ກໍໄຄແດ່ທຸກຄົນເອີຍ ຄວັນໜ້ອຍໜຶ່ງເນາະ ເປັນທາງຢາງ. ຖ້າເປັນທາງແດງນີ້ບໍ່ໃຫ້ເວົ້າ ຖ້າລົດໃຫຍ່ກາຍມານີ້ ເຕັມແຕ່ຂີ້ຝຸ່ນ. ຄືວ່າບ້ານເມືອງກຳລັງພັດທະນາໄປເທື່ອລະເລັກເທື່ອນ້ອຍ ຕໍ່ໄປກໍໜ້າຈະໄດ້ທາງຢາງໝົດນະທຸກຄົນນະເນາະ. ຖ້າທາງເລກ 10 ໄດ້ທາງຢາງ ເຮົາກໍມາສະດວກສະບາຍລະ ເມືອງວິລະບູລີນະ ເນື່ອງຈາກວ່າເຮົາລັດມາທາງເລກ 10 ເນາະ ກະມາຮອດໄວກວ່າເກົ່າພີ່ນ້ອງເອີຍເນາະ. ສະດວກສະບາຍໄປອີກແບບເລີຍທຸກຄົນເອີຍ. ສອງຟາກຂ້າງກໍເຕັມໄປດ້ວຍປ່າດົງພົງໄພ ປ່າໄມ້ທີ່ຍັງຄົງອຸດົມສົມບູນເນາະ ແລ້ວກໍໄຮ່ສວນໄຮ່ນາຕາກ້າເຂົາເຈົ້າ. ເຂດນີ້ເຂົາເຈົ້າເຮັດໄຮ່ຫຼາຍ ເຮັດສວນເໝັ້ນຫຼາຍ ເນື່ອງຈາກມັນເປັນພູເນີນພູເຂົາ. ຫຼາຍໝ່ອງຫຼາຍບ່ອນ ພີ່ນ້ອງ ຈະແຕກຕ່າງກັນໄດ໋ ແຕ່ລະທ້ອງຖິ່ນເນາະ ພື້ນທີ່ລາບພຽງ ຫຼືວ່າບໍ່ຮາບພຽງເນາະ. ນີ້ແຫຼະຄືບັນຍາກາດໃນການເດີນທາງກັບເມືອບ້ານ ມຸ່ງໜ້າຂຶ້ນສູ່ເມືອງອັດສະພອນ. ມີແມ່ນງ່າຍເດ້ພີ່ນ້ອງເອີຍ ກັບໄປກັບມາ ກັບມາກັບໄປ ກ່ອນຈະໄດ້ຄລິບ ກ່ອນຈະໄດ້ຊົມບັນຍາກາດໃນຊົນນະບົດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ. ໄກໆເນາະ ລຸຍເປັນລຸຍ ສູ້ເປັນສູ້ເນາະ. ຊີວິດຄືການເດີນທາງ ເດີນທາງໄປຕະຫຼອດ ເດີນທາງແລ້ວເດີນທາງອີກ ໄປເລື້ອຍໆ ຮອດຈຸດມຸ່ງໝາຍປາຍທາງແລ້ວກໍກັບມາ. ມື້ຕັດຄລິບ ຫຼືວ່າມື້ເອົາລົງຄລິບໃຫ້ພີ່ນ້ອງໄດ້ຕິດຕາມຮັບຊົມໄດ້. ນີ້ຮອດບ້ານຜາຂະເຍາະແລ້ວນະ, ນີ້ເປັນຜາຂະເຍາະແລ້ວທີ່ເຮົາແນມເຫັນນີ້ທຸກຄົນເນາະ. ເຮືອນຊານລ້ານແປ ທີ່ມີຄວາມຈະເລີນຮຸ່ງເຮືອງມາແລ້ວ, ເຮືອນເວລາເວລາແລ້ວພີ່ນ້ອງເອີຍ, ເຮືອນໄມ້ກໍເລີ່ມຊິໝົດໄປ ໃນອະນາຄົດໜ້າຈະບໍ່ມີໃຜຊິຢາກເນາະ. ໄດ້ ກໍແຕກຕ່າງກັນໄປເນາະ. ມາຜະຈົນໄພນຳກັນເດີພີ່ນ້ອງເດີ, ບໍ່ວ່າຊິຢູ່ທັງພາຍໃນ ແລະ ຕ່າງປະເທດ, ຢາກໄປບ້ານເລີເມືອງເລີ ບ້ານໃດເມືອງໃດ ກໍແວະໄປໄດ້ ຫຼືວ່າເຮົາກໍໄປໄດ້ ຖ້າມີງົບປະມານພຽງພໍ ຫຼືວ່າທຶນຮອນເນາະ. ໄປແລ້ວໄປອີກ ໄປເລື້ອຍໆໄປ ແລະ ຈຸດໝາຍປາຍທາງຄືເມືອງອາດສະພອນທຸກຄົນ. ບັດຮອດເຊໂປນແລ້ວນີ້ ເຮົາຊິເດີນທາງຕໍ່ເມືອງອາດສະພອນ. ເບິ່ງສະພາບທຸກຄົນ ຊິນັ່ງໄດ້ຊິເລີເດ້ບາດນີ້ ຄັກຂະໜາດນີ້ ເຕັມຄັກເຕັມແນ່ທຸກຄົນເອີຍ. ສາຍລຸຍ ນີ້ແຫຼະສາຍລຸຍ. ໄດ້ໄວບໍ່? ກ້າລອດຢູ່ຕິນີ້. ໂອ້ ເຕັມຄັກເຕັມແນ່ ລະດັບສາມຄົນເຄິ່ງພຸ້ນທຸກຄົນເອີຍ. ສີ່ຄົນ. ເດີນທາງຕໍ່ມາແວ່ເອົາໄລຍະອາຈ້ວຍ. ໄປ. ຕື່ມລົ້ມພີ່ນ້ອງ. ເລິກ. ໄດ້ປະໂຫຍດເດ້ນີ້ ຄົນເດີ ຖືໄປຕະຫຼອດປະຈຳເລີຍນີ້ ໂຊບຄູ່ໃຈກໍໄດ້ ລຸຍຕະຫຼອດ. ແລ້ວກໍມັດໄວ້ນີ້ນະທຸກຄົນນະ. ໂອ້ ມາຍຸມາຍະ ບໍ່ໄດ້ງ່າຍ ຊິໄດ້ເງິນໄດ້ຄຳນີ້. ຍັງກ່ຽວຫຍ້າບໍ່ພໍໝົດນະ ຍັງບໍ່ອີ່ມຢູ່ ກິນໝົດມື້ກັນເນາະ. ເອີ ມາເຮີໂງ່ອີກ ແຂນມັນກະໂລ່ງພໍໄດ້ທຸກຄົນ. ບັນຍາກາດໃນການເດີນທາງ. ທຸກຄົນເນາະ ສຳລັບວິດີໂອນີ້ ບ່າວວົງເດີນທາງມາກະຮອດບ້ານນ້ຳມະເກີນີ້ກະ ແຕ່ຈຸດຊຸມເມືອງວັງ ວິລະບູລີມານະທຸກຄົນນະ ໃສ່ນ້ຳມັນນີ້ສາມບ່ອນເນາະ ໃສ່ແຕ່ຈັ່ງຮອດນະທຸກຄົນ ຕົກຢູ່ 221,000 ເນາະທຸກຄົນ ນັບທັງກິນທັງຢູ່ນີ້ຕົກຢູ່ 800,000 ປາຍທຸກຄົນເດີ ຊ່ຳນັ້ນຜູ້ໃດພີ່ນ້ອງຈັ່ງຊິຮອດເນາະ ກັບໄປກັບມາຖືວ່າລ້ານປາຍ ນີ້ແມ່ນງ່າຍເດ້ເນາະ ຕ້ອງໄປພຸ້ນລະດັບຖ່າຍຄລິບລະດັບເປັນທິດ ຈັ່ງໄດ້ກັບມານະທຸກຄົນເດີ ຊິມີຊ່ຳນີ້ນະ ດຽວຕິດຕາມພີຕໍ່ໄປເນາະ ບ້ານເລີເມືອງເລີ ບ້ານໃດເມືອງໃດ ຖ້າຜູ້ໃດຢາກໃຫ້ໄປຕິດຕາມຮັບຊົມເນາະ ຄອມເມັນເຂົ້າມາໄດ້ ຂອບໃຈຫຼາຍໆພີ່ນ້ອງ.